ນ້ອງເຮົາທຸກຄົນຫັ້ນແຫຼະ. ເປັນຈັ່ງໃດ ເຫັນດີຢູ່ວ່າກັບການທີ່ມີການເກັບຄ່າທາງນີ້ນະ? ມາເພີ່ມອີກລະ. ຫວ່າງໜຶ່ງນີ້ເປັນພູເກົ້າຫຼັກເນາະ ໃຫ້ເອກະຊົນສຳປະທານເພື່ອສ້ອມແປງ ແລະ ເກັບເງິນນຳລົດ. ແຕ່ວ່າບັດນີ້ ມື້ວານນີ້ຂ້ອຍໄດ້ອອກໄປຖາມ ໄດ້ຖາມໄປແລ້ວເນາະວ່າມັນແມ່ນແທ້ບໍ່ນະ. ແຕ່ໜ້າຈະເປັນຄວາມຈິງເວີຍ ວ່າເສັ້ນທາງເລກ 9 ສະຫວັນນະເຂດ ຫວຽດນາມຫັ້ນນະ ກະໄດ້ມອບຮັບກັນໄປລະ ແບບໄດ້ເຊັນມອບໃຫ້ເອກະຊົນປະທານເພື່ອບູລະນະຮັກສາສ້ອມແປງຫຍັງຫັ້ນລະ ເວົ້າງ່າຍໆ ແລ້ວເກັບເງິນ. ແຕ່ເພິ່ນຈະເນັ້ນວ່າເກັບລົດທີ່ມີນ້ຳໜັກ 12 ໂຕນຂຶ້ນໄປ ເພິ່ນຈຶ່ງເກັບເງິນ. ແມ່ນວ່າເພິ່ນເຮັດສັນຍາໂຕນີ້ຂອງສະຫວັນນະເຂດເດີ ຂອງແຂວງສະຫວັນນະເຂດ. ແລ້ວບັດນີ້ຂ້ອຍກໍຢາກມາຖາມວ່າ ມັນເປັນຈັ່ງໃດແທ້ ບ້ານເຮົານີ້ ເອົາໄປເອົາມານີ້ ທຸກເສັ້ນທາງເຮົາຊິບໍ່ໄດ້ເກັບ ບໍ່ໄດ້ເສຍເງິນໄປເບິດເລີຍບໍ່? ຄ່າທາງເຮົາກໍເສຍແລ້ວ ແລ້ວຍັງຊິມາເສຍໃຫ້ແບບ ເສຍແບບຄ່າແລ່ນອີກ ໃຫ້ເອກະຊົນອີກຫັ້ນນະ. ແລ້ວເງິນພາສີຫັ້ນນະ ມັນຄືວ່າເກັບນະ ກໍບໍ່ສູງແລ້ວ ແລ້ວມັນໄປໃສເບິດ? ເປັນຫຍັງຄືຕ້ອງເຮັດແບບນີ້ຕະຫຼອດ? ຈຳປາສັກກໍເຮັດແລ້ວ ຫຼວງພະບາງເຮັດ ບັດນີ້ມາສະຫວັນນະເຂດ. ໂອ້ຍ ຂ້ອຍວ່າຕ້ອງເບິດທຸກແຂວງລະຕໍ່ໄປ. ທາງເພຢູ່ໃສກໍຊິບໍ່ໄປແປງລະ ໃຫ້ເອກະຊົນສຳປະທານ. ແລ້ວບໍລິສັດທີ່ສຳປະທານຫັ້ນນະ ຂ້ອຍວ່າໜ້າຈະອັນນັ້ນເດ້ ໜ້າຈະອັນນັ້ນລະ ວ່າເກັບແຕ່ລົດບັນທຸກເນາະ 12 ໂຕນພຸ້ນນະ. ຂ້ອຍຄິດວ່າມັນກະກວມລວມກັນເບິດທຸກຄົນຫັ້ນລະ. ບາງຄົນເພິ່ນຊິເຂົ້າໃຈເດ້ເນາະວ່າລົດນ້ອຍ ໂອ້ຍ ເພິ່ນບໍ່ເກັບ ດີໃຈ. ຂ້ອຍຊິບອກເດີ ບໍ່ຕ້ອງດີໃຈກໍໄດ້. ແມ້ແຕ່ຄົນຂີ່ລົດຖີບກໍໄດ້ຮັບພາລະຄືກັນ ວ່າເກັບລົດບັນທຸກ 12 ໂຕນຫັ້ນນະ. ເພາະວ່າຍ້ອນຫຍັງ? ຂ້ອຍຖາມ ທຸກຄົນຈະຕ້ອງໄດ້ໃຊ້ເຄື່ອງໃຊ້ ເຄື່ອງຢູ່ເຄື່ອງກິນ ຕ້ອງໄດ້ຊື້ແມ່ນບໍ່? ການທີ່ຊື້ແມ່ນລົດຫຍັງຂົນສົ່ງ? ກໍລົດບັນທຸກຫັ້ນລະບໍຂົນສົ່ງ. ແລ້ວຖ້າເຂົາຊິເສຍຄ່າທາງເພີ່ມ ເຂົາກໍຕ້ອງບວກເພີ່ມ ແລ້ວຄ່າສິນຄ້າມັນກໍຕ້ອງແພງຂຶ້ນ. ເວົ້າງ່າຍໆວ່າຜູ້ຂີ່ວີກອກ ວີໂກ້ ຜູ້ຂີ່ຫຍັງ ລົດຫຍັງກໍຢ່າ ມັນກໍຕ້ອງໄດ້ເສຍເພີ່ມ. ເພາະວ່າລົດບັນທຸກແທ້ ຂ້ອຍຊິບອກເດີ ເຂົາບໍ່ໄດ້ເດືອດຮ້ອນ ເພາະວ່າເຂົາແກ່ເຄື່ອງຮັບຈ້າງ ແມ່ນບໍ່ລະ? ສາຍບັນທຸກນີ້ນະ ແກ່ເຄື່ອງຮັບຈ້າງ ຖ້າວ່າມັນບວກຄ່າທາງຂຶ້ນ ເຂົາກໍບວກຄ່າຈ້າງຂຶ້ນຄືກັນ. ຜູ້ໄດ້ຮັບຜົນກະທົບແທ້ໆກໍລົດນ້ອຍແຫຼະ. ຢ່າໄປດີໃຈເດີພວກເຈົ້າເດີ ຢ່າໄປດີໃຈ ອັນວ່າພວກເຈົ້າບໍ່ໄດ້ເສຍລະດີໃຈ. ມັນໄປເສຍໃນໂຕກັບການຊື້ສິນຄ້າ. ສົມມຸດເຈົ້າຊິເຮັດເຮືອນ ເຈົ້າກໍຕ້ອງໄດ້ຊື້ແມ່ນບໍ່? ອຸປະກອນກໍ່ສ້າງ ອຸປະກອນກໍ່ສ້າງທຸກຢ່າງມັນມາຈາກລົດຂົນສົ່ງ. ຂ້ອຍຊິບອກໃຫ້ ເຂົາບວກເພີ່ມໃນຫັ້ນ. ເປັນຫຍັງຄືເຮັດກັນແບບນີ້ຕະຫຼອດ? ເສັ້ນທາງໃດກໍຊິໃຫ້ເອກະຊົນສຳປະທານ ເອກະຊົນສຳປະທານ. ແລ້ວຄ່າທາງທີ່ລົດເກັບ ທີ່ເຂົາເກັບໄປນີ້ນະ ແຕ່ລະປີ ແຕ່ລະປີຫັ້ນນະ ມັນໄປໃສ? ແລ້ວພາສີເດ ມັນໄປໃສ? ເງິນຊ່ວຍເຫຼືອເດ ມັນໄປໃສ? ເຮົາກໍຢາກຖາມເນາະ ເຮົາເປັນປະຊາຊົນຄົນໜຶ່ງກໍຢາກຖາມ. ຜູ້ບາງຄົນເຂົາເຂົ້າໃຈວ່າລົດນ້ອຍບໍ່ໄດ້ເສຍລະດີໃຈຫັ້ນນະ. ຂ້ອຍຊິບອກໂລດນະ ຄົນຂີ່ລົດຖີບກໍຍັງໄດ້ເສຍ. ຖ້າວ່າມັນເປັນຄວາມຈິງເນາະ ໂຕທີ່ວ່າເສັ້ນທາງເລກ 9 ນີ້ນະ ຂ້ອຍວ່າເປັນບ່ອນທີ່ເປັນແຂວງທີ 3 ທີ 4 ແລ້ວເດ້ນີ້ ທີ່ເຮັດແບບນີ້. ເອົາໄປເອົາມາແລ້ວ ຂ້ອຍວ່າຊິເບິດປະເທດແຫຼະ. ຈັກໜ້ອຍກໍເສັ້ນທາງເລກທີ 13 ເພາະວ່າມັນບໍ່ສົມຄວນບໍ່ ຄັນວ່ານັ້ນກໍໄດ້. ອັນນີ້ເປັນຄຳຖາມເດີ ຂ້ອຍກໍຢາກຖາມຜູ້ທີ່ກ່ຽວຂ້ອງ ແລ້ວກໍຖາມຄຳຄິດຄຳເຫັນເບິດທຸກຄົນແຫຼະ ປະຊາຊົນທີ່ຢູ່ນຳກັນມານີ້ນະ. ແລະນັ້ນກໍເປັນຄຳຖາມ ແລະກໍຄຳຄິດຄຳເຫັນຂອງອ້າຍເພິ່ນເນາະ ໃນນາມຄົນລາວຄົນໜຶ່ງ ກໍມີສິດຖາມ ມີສິດອອກຄຳຄິດຄຳເຫັນເນາະ. ເພິ່ນເອງກໍໜ້າຈະມີລົດໃຊ້ສຳລັບຂົນສົ່ງເນາະ ແລະເພິ່ນມີຄວາມຂ້ອງໃຈວ່າ ເປັນຫຍັງລັດຈຶ່ງຈະມອບໃຫ້ເອກະຊົນສຳປະທານເສັ້ນທາງ ແລ້ວຕ້ອງມາເກັບພາສີຊ້ຳຊ້ອນເນາະ. ເກັບຄ່າທາງກໍເໝືອນເກັບພາສີເນາະ ເພາະວ່າການຕໍ່ທະບຽນລົດແມ່ນຫຍັງຕ່າງໆນີ້ກໍເສຍແລ້ວ ຈ່າຍແລ້ວ ແຕ່ຕ້ອງມາເກັບອີກຫັ້ນນະ. ແຕ່ບ່າວແຈັບເອງກໍຂໍສະແດງຄວາມຄິດຄວາມເຫັນໃນມຸມມອງຂອງບ່າວແຈັບເນາະ. ບ່າວແຈັບຄິດວ່າການເກັບນີ້ ໃນຄວາມຄິດຂອງບ່າວແຈັບນະ ການເກັບນີ້ສະເພາະລົດໃຫຍ່ ລົດບັນທຸກທີ່ມີນ້ຳໜັກ ບ່າວແຈັບຄິດວ່າເກີນ 12 ຕັນນີ້ຖືວ່າມັນໜ້ອຍໄປສຳລັບມຸມມອງຂອງບ່າວແຈັບນະ. ຂ້ອຍຮຽກເກັບຈາກ 20 ໂຕນຂຶ້ນໄປ ປະມານ 20 ໂຕນຂຶ້ນໄປ ປະມານໃດ ຫຼືວ່າ 20 ໂຕນ ຫຼື 20 ຕັນຂຶ້ນໄປ ເຖິງຈະຮຽກເກັບເນາະ. ແຕ່ສົມຄວນເກັບ ເພາະຫຍັງບ່າວແຈັບຈຶ່ງບອກແນວນັ້ນເນາະ ສຳລັບບ່າວແຈັບນະ ຄືບໍ່ວ່າເປັນລັດເປັນເອກະຊົນເນາະ ຖ້າເປັນເອກະຊົນນີ້ບ່າວແຈັບແຮ່ງບໍ່ມີສິດອອກຄວາມຄິດຕົງນັ້ນເນາະ. ຖ້າເປັນລັດກໍຄືແບບວ່າເສັ້ນທາງເລກ 9 ນີ້ ລົດບັນທຸກ ຂະໜາດໃຫຍ່ ແບບລົດພ່ວງທີ່ນ້ຳໜັກແຮງໆ ເວລາເຮົາຢືນຢູ່ໃນເຮືອນນີ້ກໍແບບຍຸບໆໆໆ ໂອ້ໂຫ ຫຼາຍຂະໜາດທຸກຄົນ. ແລ້ວລົດອັນນີ້ສາມາດເຮັດໃຫ້ທາງເປ່ເພໄວຂະໜາດ ໃນຄວາມຄິດບ່າວແຈັບນະ ເປ່ເພໄວຂະໜາດ ແຕ່ບໍ່ຄວນເກັບລົດທີ່ນ້ຳໜັກຕ່ຳກວ່າ 20 ຕັນເນາະ ບ່າວແຈັບຄິດວ່ານັ້ນນະ. ເພາະວ່າລົດໜັກກວ່າ 20 ຕັນ ບ່າວແຈັບຄິດວ່າມັນໜ້າຈະພໍໄຫວໃນເລື່ອງຂອງຖະໜົນເນາະ ໃນສະພາບຖະໜົນ. ແລະ ອີກອັນໜຶ່ງນະ ບ່າວແຈັບຄິດວ່າ ຖ້າເອກະຊົນຢາກຈະມີລາຍໄດ້ ຢາກຈະມີຜົນກຳໄລ ກໍສຳປະທານເສັ້ນໃໝ່ໄປເລີຍເນາະ ຕັດເສັ້ນໃໝ່ ແລ້ວຮຽກເກັບຈາກທຸກລົດເນາະ ຕາມຂະໜາດຕາມລາຄາເລີຍໆຫັ້ນນະ ເໝືອນທີ່ປະເທດໄທເຂົາເຮັດເນາະ ເຂົາເຈົ້າເຮັດນີ້ ມໍເຕີເວ ທາງດ່ວນ ເຂົາເຈົ້າເກັບຄົນລະລາຄາເດ້ ເລື່ອງລົດນີ້ ລົດບັນທຸກ ລົດນ້ອຍ ລົດຫຍັງກໍແລ້ວ ເກັບເບິດ ແຕ່ວ່າຄົນລະລາຄາ ຍົກເວັ້ນແຕ່ລົດສາມລໍ້ ລົດມໍໄຊ ເຂົາຫ້າມຂຶ້ນເນາະ ນັ້ນຫັ້ນນະ. ນີ້ຄືສິ່ງທີ່ປະເທດໄທເຂົາເຈົ້າເຮັດເນາະນະ ແຕ່ມັນກໍຕ້ອງໃຫ້ຄວາມສະດວກສະບາຍກັບລົດທີ່ມາເສຍເງິນມາໃຊ້ບໍລິການເຈົ້າພ້ອມໃດ໋. ຢ່າງເຊັ່ນທາງເຂົາເຈົ້ານີ້ ໂອ້ໂຫ ບອກເລີຍວ່າສວຍງາມອະລັງການສຸດໆເນາະ ກາງເວັນກາງຄືນນີ້ກໍຖືວ່າພໍປານກັນເລີຍ ແສງສະຫວ່າງໄຟນີ້ກໍມີຕະຫຼອດເວລາໃຫ້ເຂົາເຈົ້າເນາະ ລວມເຖິງລົດເສຍລົດຫຍັງ ເຂົາເຈົ້າກໍມີການແບບວ່າດູແລຢ່າງທົ່ວເຖິງ ເຈົ້າໜ້າທີ່ກໍດູແລຢ່າງທົ່ວເຖິງເນາະ ທຸກສິ່ງທຸກຢ່າງຕ້ອງອຳນວຍຄວາມສະດວກໃຫ້ເຂົາເຈົ້າ. ເສັ້ນທາງທີ່ເປັນຂອງລັດນະ ບ່າວແຈັບຄິດວ່າລົດໃຫຍ່ຄວນມີຂໍ້ບັງຄັບບໍ່ໃຫ້ເຂົາເຈົ້າແລ່ນນະ ກໍຕ້ອງແລ່ນໄປໃນລົດເສັ້ນຂອງເອກະຊົນທີ່ເຂົາເຈົ້າສຳປະທານໄປ. ອັນນີ້ເວົ້າໃນກໍລະນີໄລຍະເວລາໄກນະ ອັນໃກ້ຍັງຄົງເຮັດບໍ່ໄດ້ແນ່ ບ່າວແຈັບຄິດວ່ານະ ແຕ່ມັນກໍສົມຄວນເກັບ. ແນວອ້າຍເພິ່ນ ເພິ່ນມີລົດບັນທຸກ ກໍແນ່ນອນເພິ່ນອາດຈະມອງວ່າມັນເປັນການເກັບທີ່ແບບວ່າຊ້ຳຊ້ອນ ແລ້ວກໍເພິ່ນກໍຕ້ອງຮຽກເກັບຈາກຄົນທີ່ໃຊ້ບໍລິການລົດເພິ່ນເພີ່ມເຕີມ. ປະຊາຊົນທົ່ວໄປທີ່ບໍ່ມີລົດກໍຕ້ອງໄດ້ເສຍ. ບ່າວແຈັບຄິດວ່າມັນກໍສົມຄວນຕ້ອງເສຍ. ຕ້ອງເຮັດແນວໃດລະ? ຖ້າເກີດບໍ່ເກັບເລີຍ ເສັ້ນທາງນີ້ເປ່ເພ ງົບປະມານກະບໍ່ຄ່ອຍຫຼາຍເນາະ. ແຕ່ສິ່ງໜຶ່ງເນາະ ຖ້າບ່າວແຈັບຈະເວົ້າກໍຄື ຂໍອະນຸຍາດເວົ້າເລີຍກັນ ກໍຄືວ່າເລື່ອງຄວາມໂປ່ງໃສນີ້ແຫຼະຕ່າງຫາກ ທີ່ມັນຈະເປັນສິ່ງທີ່ໃຫ້ ຖ້າອ້າຍເພິ່ນຮຽກຮ້ອງເນາະ ຖ້າອ້າຍເພິ່ນຊິອອກມາເວົ້າ ກໍເວົ້າເລື່ອງຄວາມໂປ່ງໃສ ບ່າວແຈັບຄິດວ່າໜ້າຈະດີກວ່າ. ກໍຄືວ່າ ເຮີ້ຍ ພາສີທີ່ເກັບ ເງິນທີ່ເກັບໄດ້ປີໜຶ່ງເທົ່າໃດ ແລ້ວຈະຕ້ອງເຮັດທາງສ້ອມທາງນີ້ປີໃດຫັ້ນນະ ມັນເກີດຂຶ້ນແບບນີ້ໜ້າຈະດີກວ່າເນາະ. ຖ້າເກີດວ່າບໍ່ໃຫ້ເກັບເລີຍນະ ບໍ່ໃຫ້ເຮັດຫຍັງ ລົດໃຫຍ່ລົດນ້ອຍກໍໃຊ້ສິດສ່ຳກັນເນາະ ບໍ່ຕ້ອງເກັບ ກໍແລ່ນພັງກໍພັງ ເພກໍເພ ແບບນີ້ຫັ້ນ ບ່າວແຈັບຄິດວ່າມັນກໍບໍ່ແຟສຳລັບລົດນ້ອຍຢູ່ດີເນາະນະ. ຕໍ່ໃຫ້ຄົນທີ່ໃຊ້ບໍລິການລົດໃຫຍ່ແລ້ວຖືກບວກຄ່າຂົນສົ່ງ ມັນກໍຕ້ອງຖືກບວກນະ ບ່າວແຈັບຄິດວ່າມັນກໍຕ້ອງຖືກບວກ ກໍຕ້ອງຍອມຫັ້ນນະ. ແຕ່ຖ້າຍອມແລ້ວຄວາມໂປ່ງໃສນັ້ນມັນເກີດຂຶ້ນ ບ່າວແຈັບຄິດວ່າ ບ່າວແຈັບໂອເຄນະ ສຳລັບບ່າວແຈັບນະ. ແຕ່ຖ້າເກີດວ່າຍອມແລ້ວຄວາມໂປ່ງໃສກໍບໍ່ເກີດຂຶ້ນ ຖະໜົນຫົນທາງກໍເກັບໄປກໍບໍ່ມີຫຍັງໄດ້ ມັນກໍບໍ່ສົມຄວນຈິງໆ ແມ່ນຄວາມອ້າຍລາວຫັ້ນນະເນາະ. ກໍຮູ້ສຶກວ່າຖ້າເກີດສະຫວັນນະເຂດນີ້ ທາງເລກ 9 ນີ້ເປັນຈຸດທີ 3 ເນາະ ໜ້າຈະເປັນຈຸດທີ 3 ຫຼື ທີ 4 ນີ້ແຫຼະທຸກຄົນເນາະ ທີ່ຈະເຮັດແບບນັ້ນເນາະ ທີ່ໃຫ້ເອກະຊົນສຳປະທານ. ກໍຍອມຮັບວ່າລົດກໍຫຼາຍໃນເສັ້ນທາງນີ້ກໍພໍສົມຄວນ ແລະ ຕໍ່ໄປກໍຍັງເພິ່ນບອກວ່າເສັ້ນທາງເລກທີ 3 ໃຕ້ ແນ່ນອນເປັນເສັ້ນທາງຫຼັກ ຕັ້ງແຕ່ເໜືອຕະຫຼອດ ຕັ້ງແຕ່ວຽງຈັນຈົນຮອດປາກເຊລົງໄປພຸ້ນແຫຼະເນາະທຸກຄົນ. ຖືວ່າເໜືອຮອດໃຕ້ກໍວ່າໄດ້ ເສັ້ນທາງເລກນີ້ກໍເສັ້ນທາງຫຼັກ. ຕໍ່ໄປຊິມີບໍ່? ບ່າວແຈັບຄິດວ່າກໍມີໂອກາດມີຄືກັນແຫຼະນະ ແຕ່ຕອນນີ້ບໍ່ທັນມີ ກໍແລ່ນກັນຟຣີເນາະ. ໝາຍເຖິງວ່າລົດເກັງ ລົດກະບະ ລົດຂະໜາດນ້ອຍບໍ່ໄດ້ເສຍນະທຸກຄົນ ບໍ່ໄດ້ເສຍ. ແຕ່ຢູ່ປາກເຊນີ້ ບໍ່ຮູ້ຄືກັນນະວ່າລົດກະບະລົດຫຍັງເສຍບໍ່ ແຕ່ທີ່ຮູ້ວ່າລົດຕູ້ ລົດຂົນສົ່ງນີ້ເສຍໝົດນະ ທຸກສາມດ່ານ. ອັນນີ້ບ່າວແຈັບຄິດວ່າມັນຫຼາຍໂພດ ໃນຄວາມຄິດບ່າວແຈັບ ມັນເກີນໄປໃນການເກັບລົດນ້ອຍລົດຫຍັງແຖວນີ້ນະ. ແຕ່ອັນນີ້ໃນຄວາມຄິດສ່ວນຕົວຊື່ໆນະ ມັນຫຼາຍໂພດນະ ຄືມັນເກັບເກີນໂພດນະ. ແລະກໍມັນອີກອັນໜຶ່ງ ບ່າວແຈັບຄິດວ່າ ຖ້າເກີດວ່າເຮັດໄດ້ເນາະ ເອກະຊົນສຳປະທານໄດ້ຈິງໆ ແລ້ວສ້ອມແປງໃຫ້ຖະໜົນນີ້ສວຍງາມນະ ອຳນວຍຄວາມສະດວກສະບາຍໃຫ້ຈິງໆນະ ບ່າວແຈັບຄິດວ່ານະ ລັດເອງອາດຈະມີເວລາອອກໄປປັບປຸງແກ້ໄຂເສັ້ນທາງອື່ນທີ່ມັນເລະເທະເປ່ເພເສຍຫາຍແບບໜັກໜາສາຫັດນະ ອີກຫຼາຍໆເສັ້ນທາງທີ່ມັນມີຈຸດນັ້ນເນາະ ຫຼືວ່າເງິນຈາກການເກັບພາສີຕ່າງໆເຫຼົ່ານີ້ ກະເອົາໄປໃຊ້ໃນຈຸດໆນັ້ນເນາະທຸກຄົນເນາະ. ມັນອາດຈະເຮັດໃຫ້ປະຊາຊົນນີ້ພໍອົກພໍໃຈຢູ່ນະລະດັບໜຶ່ງເນາະທຸກຄົນເນາະ. ອັນນີ້ກໍເປັນຄວາມຄິດເຫັນສ່ວນຕົວເທົ່ານັ້ນນະທຸກຄົນເນາະ, ມຸມມອງສ່ວນຕົວເທົ່ານັ້ນ. ອາດຈະຂັດກັບອ້າຍເພິ່ນແດ່ກໍເຫັນນຳແດ່ເນາະທຸກຄົນເນາະ. ຈຸດທີ່ຂັດກໍຂັດ, ຈຸດທີ່ເຫັນກໍເຫັນ. ອັນນີ້ກໍຕ່າງຄົນຕ່າງຄິດຕ່າງມຸມມອງເນາະທຸກຄົນເນາະ. ກໍຝາກໄວ້ສ່ຳນີ້ທຸກຄົນ. ມື້ນີ້ລາທຸກຄົນໄປກ່ອນ. ສະບາຍດີທຸກຄົນ.